680,000 ບວກ 3 ລ້ານ ໄດ້ເທົ່ານັ້ນ 1,680,000 ບວກ 3,520,000 ພໍດີເປັນ ເຫັນຢູ່ບໍ່ລະພີ່ນ້ອງເນາະ 5,200,000 ຖ້ວນ ພີ່ນ້ອງເນາະ. ກະແຈ້ງບອກພໍ່ແມ່ພີ່ນ້ອງຕື່ມນຳກັນໃນຄລິບນີ້ເລີຍພີ່ນ້ອງເນາະ. ງົບນຳນ້ອງພັດໄຊຕອນນີ້ມີຢູ່ 5,200,000 ສຳລັບຫຼັງຄາເຮືອນຂອງນ້ອງນ້ອຍເດີພີ່ນ້ອງເດີເນາະ. ດຽວເຮົາຊິລວບລວມຖາມທາງທີມງານອີກເທື່ອໜຶ່ງວ່າໄດ້ເທົ່າໃດແລ້ວພີ່ນ້ອງເນາະ ວ່າມັນພໍຫຼືເຫຼືອ ຄືວ່າຈັ່ງໃດພີ່ນ້ອງເອີຍ ດຽວເຮົາຈັ່ງຊິແຈ້ງບອກເທື່ອໜຶ່ງ. ແຕ່ວ່າສຳລັບງົບນຳນ້ອງພັດໄຊນີ້ມີຢູ່ ບ່ອນໂລມ ບ່ອນໂລມ ແດດບົດແລ້ວ ປົດໝວກປົດແວ່ນ ກ່ອນມັນລົມເນາະ. ເອົາ ມາ ພີ່ນ້ອງເອີຍເນາະ ເປີດພາບມາກະຢູ່ທົ່ງໄຮ່ທົ່ງນາ ພີ່ນ້ອງເນາະ. ເຈົ້າ ຮ້ອນອີ່ຫຼີພີ່ນ້ອງເອີຍ ໂພດໂພວ່າຮ້ອນແທ້ຮ້ອນວ່າເນາະ ພີ່ນ້ອງເນາະ. ເອົາ ມາ ຕຳໂພດບໍ່ຈັກ ເອີຍ ມາ ປໍ ຕອບເນາະ ໜ້າແຫຼ້ໜ້າດຳເຂົ້າພີ່ນ້ອງເອີຍ ທັງຮ້ອນທັງເມື່ອຍພີ່ນ້ອງເນາະ. ຫາຍໃຈກໍຊິບໍ່ທົ່ວທ້ອງ. ເຮົາກໍຂຶ້ນມາແຕ່ໄຖນາພີ່ນ້ອງເນາະ ປ່ຽນກັນກັບພໍ່ພີ່ນ້ອງເອີຍ ຄົນລະງານ ຄົນລະງານ ຄົນລະໄຮ່ ຈຶ່ງຈົນຊິເປັນວິນພີ່ນ້ອງເນາະ ກະເຊີນຊິໄຖຜູ້ດຽວ. ບໍ່ງ່າຍເລີຍພີ່ນ້ອງເອີຍ ບໍ່ມີຫຍັງງ່າຍອີ່ຫຼີ. ເຮັດນານີ້ກະເພື່ອຊິໄດ້ເຂົ້າກໍບໍ່ໄດ້ງ່າຍພີ່ນ້ອງເນາະ ບໍ່ຈັກໄຖ ບໍ່ຈັກຄາດ ບໍ່ຈັກຫວ່ານ ສົມມຸດວ່າອັນນັ້ນນະພີ່ນ້ອງເນາະ. ອັນດັບແລກເນາະ ໄຖ ຫວ່ານກ້າ ຫວ່ານກ້າແລ້ວຫຼົກກ້າອີກ ຫຼົກກ້າແລ້ວມາດຳອີກ ດຳແລ້ວມາກ່ຽວ ກ່ຽວແລ້ວມາປັ່ນ ປັ່ນແລ້ວມາສີ ປັ່ນແລ້ວໃສ່ສອບ ໃສ່ສອບແລ້ວຂຶ້ນເລົ້າ ຂຶ້ນເລົ້າມາສີ ມາສີມາໜຶ້ງ ຈັ່ງໄດ້ກິນພີ່ນ້ອງ. ໂອ້ໂຕ ບໍ່ງ່າຍ ບໍ່ງ່າຍພີ່ນ້ອງເນາະ ເພື່ອຊິໄດ້ເຂົ້າເມັດໜຶ່ງນີ້. ຜູ້ໃດທີ່ມັກກິນເຂົ້າແລ້ວຖິ້ມຫາ ຄຶດເອົາເດີພີ່ນ້ອງເດີ. ເສຍດາຍພີ່ນ້ອງເອີຍ ບໍ່ແມ່ນຫຍັງດອກ ບາງຄົນກິນເຂົ້ານີ້ ໂອ້ ກິນບໍ່ເບິດ ຖິ້ມຫາຖິ້ມຫາມພີ່ນ້ອງເນາະ. ນ້ອງພັດໄຊກໍຜູ້ໜຶ່ງພີ່ນ້ອງເອີຍ ຊ່ວງໜຶ່ງ ໂອ້ຍ ຕອນຍັງນ້ອຍນະ ກໍກິນບໍ່ເບິດ ຢາກດຶກຖິ້ມໝົດແລ້ວພີ່ນ້ອງເນາະ. ໂອ້ຍ ບັດນີ້ໃຫຍ່ມາຮູ້ແລ້ວພີ່ນ້ອງເນາະ ຄວາມລຳບາກເພື່ອຊິໄດ້ເຂົ້າເມັດໜຶ່ງ ເພື່ອຊິໄດ້ເກືອກ້ອນໜຶ່ງ ຫາເງິນຊື້ເກືອກ້ອນໜຶ່ງກໍບໍ່ໄດ້ງ່າຍພີ່ນ້ອງເນາະ. ເຮີ້ຍ ທຸກສິ່ງທຸກຢ່າງຕ້ອງແລກມາດ້ວຍເຫື່ອແຮງພີ່ນ້ອງເນາະ. ຄືເຂົ້ານີ້ກໍແຮງຫຼາຍເດືອນເພື່ອຊິໄດ້ກິນພີ່ນ້ອງເນາະ ເພື່ອຊິໃຫຍ່ ເພື່ອຊິສຸກອີກພີ່ນ້ອງເອີຍ. ເອົາ ໂດຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຢູ່ທາງຕ່າງປະເທດເດີພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຊາຍກົກສາຍບຸນ ຄືວ່າພົບພໍ້ກັນກັບນ້ອງພັດໄຊອີກແລ້ວເນາະພີ່ນ້ອງເນາະ. ເອົາ ພົບພໍ້ກັນຊ່ວງແລງໆເດີພີ່ນ້ອງເດີເນາະ. ພໍດີວ່າຕອນນີ້ນ້ອງພັດໄຊກໍຢູ່ນາພີ່ນ້ອງເນາະ 5 ໂມງເຄິ່ງແລ້ວ ຕອນນີ້ກໍໄດ້ຖ່າຍຄລິບຊ່ວງແລງໆພີ່ນ້ອງເອີຍ. ພໍອອກມານາຊ່ວງ 3 ໂມງຍັງ ອອກມາພີ້ ເພາະວ່າຕອນເຊົ້າໄປຂາຍເຄື່ອງຊ່ວຍແມ່ພີ່ນ້ອງເນາະ ໃຫ້ພໍ່ເພິ່ນອອກມາໄຖນາແຕ່ເຊົ້າ. ມື້ນີ້ບໍ່ໄດ້ໄປງານ ຢຸດຄືເກົ່າພີ່ນ້ອງ ບາງມື້ໄປຊ່ວງນີ້ ເພາະວ່າຢາກມາໄຖໃຫ້ມັນແລ້ວພີ່ນ້ອງເນາະ ແລ້ວກະຢາກມາໄຖຫຸດໃຫ້ມັນແລ້ວຊ່ອຍພໍ່ຫາພີ່ນ້ອງເນາະ. ກະວ່າອີກປະມານ ເດີ ຍັງເຫຼືອຈັກໄຮ່ ໜຶ່ງ ສອງ ສາມ ສີ່ ຫ້າໄຮ່ ອີກປະມານມື້ອື່ນພຸ້ນບໍ່ຈັກພີ່ນ້ອງເນາະ. ມື້ນີ້ຄືຊິບໍ່ແລ້ວ ເບິ່ງຊົງ ເພາະວ່າມີແຕ່ໄຮ່ໃຫຍ່ໆພີ່ນ້ອງເອີຍ ມີແຕ່ງານໃຫຍ່ໆພີ່ນ້ອງເນາະ. ໄຮ່ໜຶ່ງປະມານສາມໄຮ່ພີ່ນ້ອງເອີຍ ປະມານສາມໄຮ່ນ້ອຍ. ວ່າຊິເອົາໃຫ້ແລ້ວມື້ນີ້ ເວລາມັນບໍ່ທ່ວງບໍ່ທັນແດ່ພີ່ນ້ອງເອີຍ ຄືຊິບໍ່ແລ້ວແລ້ວແຫຼະເນາະ. ເອົາ ມື້ນີ້ທາງນ້ອງພັດໄຊກໍໄດ້ອອກມານາຜູ້ດຽວພີ່ນ້ອງເນາະ ທາງສາວເບວເພິ່ນບໍ່ໄດ້ອອກມານຳມື້ນີ້ ໃຫ້ເພິ່ນພັກຜ່ອນພີ່ນ້ອງເອີຍ. ເພາະເພິ່ນອອກມາກະເພິ່ນເຮັດຫຍັງບໍ່ເປັນພີ່ນ້ອງ ໄຖນາໄຖໄຮ່ກະເພິ່ນເຮັດບໍ່ເປັນ ກໍເລີຍໃຫ້ເພິ່ນຢູ່ເຮືອນພີ່ນ້ອງເອີຍ ພັກຜ່ອນ ແຍກກັນມື້ໜຶ່ງ. ຮ້ອນບໍ່ໄຫວພີ່ນ້ອງເນາະ. ເອົາ ເອົາ ພໍດີວ່າທາງນ້ອງພັດໄຊມີເລື່ອງຊິມາເວົ້າແດ່ໜ້ອຍໜຶ່ງພີ່ນ້ອງເນາະ ຄືປະເດັນ ກໍບໍ່ແມ່ນປະເດັນດອກພີ່ນ້ອງເນາະ ເລື່ອງບ້ານເຮືອນຂອງນ້ອງນ້ອຍເພິ່ນພີ່ນ້ອງເນາະ. ຄືວ່າເຫັນທາງບ່າວນິວເນາະ ເພິ່ນລົງຄລິບວ່າມີຜູ້ໃຫຍ່ເພິ່ນຢາກໃຫ້ປ່ຽນຊ່າງວ່າຊັ້ນ ຜູ້ທີ່ເພິ່ນນັ້ນຝາກເງິນຝາກຄຳມາຫັ້ນນະພີ່ນ້ອງເນາະ. ຈັກວ່າເປັນຜູ້ດຽວກັນພີ່ນ້ອງເນາະ ເພາະວ່າໂທຫານ້ອງພັດໄຊຫັ້ນມີຢູ່ສາມສີ່ຄົນນີ້ແຫຼະພີ່ນ້ອງເນາະ. ມີຜູ້ໃຫຍ່ຜູ້ທີ່ເພິ່ນຊ່ອຍຫາ ເຄີຍຊ່ອຍນ້ອງນ້ອຍຫາ ສາມຄົນທີ່ໂທມາຫານ້ອງພັດໄຊພີ່ນ້ອງເນາະ ກໍເວົ້າທຳນອງດຽວກັນ ເວົ້າແບບດຽວກັນເລີຍພີ່ນ້ອງເນາະ. ເພິ່ນວ່າ ນ້ອງພັດໄຊວ່າ ຢາກໃຫ້ທາງນ້ອງພັດໄຊນີ້ປຶກສາກັນກັບທີມງານ ແລ້ວກໍກັບຜູ້ໃຫຍ່ຫຼາຍຄົນເນາະ ເພິ່ນວ່າ ປ່ຽນຊ່າງໄດ້ບໍ່ ເພິ່ນວ່າເນາະ ເລື່ອງເຮືອນຊານຂອງນ້ອງນ້ອຍ ປ່ຽນຊ່າງມຸງໄດ້ບໍ່ ເພິ່ນວ່າພີ່ນ້ອງເນາະ. ແລ້ວກະພໍດີເຫັນທາງບ່າວນິວເພິ່ນກໍລົງຄລິບ ວ່າຜູ້ໃຫຍ່ພີ່ນ້ອງເນາະ ເພິ່ນກໍວ່າເວົ້າສະໄຕລ໌ດຽວກັນວ່າເພິ່ນຢາກໃຫ້ປ່ຽນຊ່າງ ກັບ FC ຫຼາຍຄົນກໍວ່າຢາກໃຫ້ປ່ຽນຊ່າງ ເພິ່ນວ່າເນາະ ເພາະວ່າຫຍັງ ເພາະວ່າພໍ່ຊ່າງຍາວນີ້ເພິ່ນວຽກຫຼາຍ ເພິ່ນວ່າພີ່ນ້ອງເນາະ. ອີກຢ່າງເພິ່ນກະຄາລູກນ້ອຍເພິ່ນແດ່ພີ່ນ້ອງເນາະ. ກະຄືເຫັນພີ່ນ້ອງເນາະ ກະຄືເຫັນ ເວົ້າງ່າຍໆ ກະເຮົາກໍບໍ່ຢາກເວົ້າຫຼາຍເນາະ ທາງພໍ່ຊ່າງລາວກະເຮັດເຮືອນເຮັດຊານລາວແດ່ພີ່ນ້ອງເນາະ ກະບໍ່ຄ່ອຍມີເວລາວ່າຊັ້ນຊະ. ກໍເລີຍວ່າຢາກໃຫ້ປ່ຽນຊ່າງ ຜູ້ໃຫຍ່ເພິ່ນວ່າເນາະ ເພາະວ່າເພິ່ນຢາກໃຫ້ງານມັນໄວຫັ້ນແຫຼະເນາະ ເພາະວ່າຄືເພິ່ນເຫັນເຮືອນຂອງອັນ ຕອນຂຶ້ນໂຄງຫັ້ນນະເນາະ ຕອນຂຶ້ນໂຄງເຮືອນນ້ອງນ້ອຍນະກະສອງທິດສາມທິດບໍ່ໄດ້ພີ່ນ້ອງເນາະ ຂຶ້ນໂຄງຊື່ໆກໍໄດ້. ເພິ່ນກໍເລີຍວ່າ ບາງຄົນກໍວ່າຊ້າ ບາງຄົນກໍເນາະ ຊ່າງສອງຄົນແລ້ວຍັງຊ້າ ແຕ່ກະເຮົາກໍບໍ່ຮູ້ຊິວ່າເນາະ ກໍຕາມເພິ່ນເຮັດຫັ້ນແຫຼະເນາະ ເຮົາກະ ເພາະວ່າເພິ່ນກໍເຮັດບໍ່ເຕັມທີ່ແມ່ນບໍ່ ບາງມື້ເຮັດ ພໍ່ຊ່າງລາວກໍໄດ້ ຄືຊ່ວງໂຕເຮັດເຮືອນນ້ອງນ້ອຍແຮງໄດ້ລູກໃໝ່ພີ່ນ້ອງເນາະ ເພິ່ນໄປຮັບລູກມາລ້ຽງ. ຮະ ເຮົາຖ່າຍຄລິບຢູ່. ຖ່າຍຄລິບ. ເປັນຫຍັງ? ແຕ່ມັນ ແຕ່ໂດນໄປທາງໃດ? ໄວ້ແລ້ວ ນີ້ເອົາໄວ້ແລ້ວ ເຮັດຫຍັງ? ຄືຈັດເຕັມເລີຍ. ໂດນ ໂດນນີ້ບໍ່? ເອີ ເອົາໄວ້ແລ້ວ ຈັກໜ້ອຍຍັງຊິບິນໄຖນາກ່ອນ ຊິແລງກ່ອນ. ພໍ່ເຖົ້າເພິ່ນມາຖາມພີ່ນ້ອງເອີຍ ເລື່ອງ ນັ້ນແຫຼະພີ່ນ້ອງເນາະ. ໃຊ່ ໃຊ່. ຮະ? ຍິງຂຶ້ນມາ ມຶງນັ້ນເດ້. ບໍ່ໄດ້ມາແລ້ວ ເພິ່ນຢູ່ເຮືອນພັກຜ່ອນ. ຫຼານໃພ້ ເບວ ຜູ້ສາວເຮົານີ້ບໍ່ໄດ້ມາ. ໃຊ່ ໃຊ່. ຫຶ? ໃຊ່ ບ້ານ ບ້ານນາທາດ ຫຼັກ 26 ເຊະ ໄດ້ໄໝ? ເອົາ ມີແຕ່ວ່າ FC ເນາະ ວ່າຈັ່ງໃດພີ່ນ້ອງເນາະ ຂໍຄວາມຄິດເຫັນນຳ FC ນຳພີ່ນ້ອງເນາະ ວ່າເຫັນດີບໍ່ ຖ້າຫາກວ່າປ່ຽນຊ່າງພີ່ນ້ອງເນາະ. ເພາະວ່າຕອນນີ້ນີ້ ຕາມທີ່ນ້ອງບັດໄຊໄລ່ເບິ່ງຄ່າວໆ ງົບຫັ້ນນະພີ່ນ້ອງ ງົບ ຖ້າຫາກວ່າເຮົາເອົາມາລວມກັນພີ່ນ້ອງເນາະ ເອົາມາລວມກັນ ເອົາມາລວມກັນມັນກໍຊິປະມານ 15,000 ພຸ້ນນະພີ່ນ້ອງເນາະ. ຕາມນ້ອງບັດໄຊໄລ່ເບິ່ງມື້ວານນີ້ຫັ້ນນະ ຖາມວ່າຊື້ອາລູຊິງນະ ນ້ອງບັດໄຊຄິດວ່າໜ້າຈະພໍ ໜ້າຈະເນາະ. ມີແຕ່ວ່າຟັງເບິ່ງມື້ອື່ນເນາະ ດຽວມື້ອື່ນກໍມື້ຮື ດຽວຊິລົມກັບທີມງານເທື່ອໜຶ່ງວ່າ ຊິໃຫ້ພໍ່ຊ່າງຍາວເຮັດຄືເກົ່າບໍ່ ຄືວ່າປ່ຽນຊ່າງບໍ່ ຄືແນວໃດພີ່ນ້ອງເນາະ. ດຽວເຮົາຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງເນາະ. ດຽວຖາມຫຼາຍຄົນກ່ອນພີ່ນ້ອງເນາະ ຖາມທາງເຂົາໃຫ້ອ້າຍເພິ່ນ ທາງເຂົາໃຫ້ຕູນ ຜູ້ທີ່ເພິ່ນມີເງິນນະ ທາງຜູ້ທີ່ເພິ່ນຖືເງິນ ມີອ້າຍຕູນ ແລ້ວກໍຄືອ້າຍລີພີ່ນ້ອງເນາະ ແລ້ວກໍບ່າວຕ້າ ກັບບ່າວນິວ ບ່າວຍາວ ຈັ່ງຫັ້ນແຫຼະພີ່ນ້ອງເນາະ ທີມງານຫຼາຍໆຄົນຫັ້ນແຫຼະພີ່ນ້ອງເອີຍ. ເພາະວ່າເຮົາເຮັດງານນີ້ ເຮົາເຮັດນຳກັນຫຼາຍຄົນ ເຮົາກໍຕ້ອງຖາມກັນກ່ອນພີ່ນ້ອງເນາະ ວ່າສົມມຸດວ່າປ່ຽນຊ່າງ ທາງອ້າຍໆ ທາງໝູ່ໆ ຊິວ່າແນວໃດ FC ຊິວ່າແນວໃດພີ່ນ້ອງເນາະ. ຄືວ່າເອົາຊ່າງເກົ່ານີ້ບໍ່ ຄືວ່າປ່ຽນ ຈັ່ງໃດກໍຝາກຄອມເມັນກັນເຂົ້າມາແດ່ເດີພີ່ນ້ອງເດີ. ເພາະວ່າທາງນ້ອງບັດໄຊນີ້ກະມີເງິນຢູ່ຈຳນວນໜຶ່ງພີ່ນ້ອງເນາະ ກະຄືແຈ້ງໄປມື້ວານນີ້. ດຽວນ້ອງບັດໄຊແປັບໜຶ່ງພີ່ນ້ອງເນາະ ດຽວເອົາມາ ອຶບ ແປັບໜຶ່ງ. ນ້ອງບັດໄຊຊິມາແຈ້ງຕື່ມພີ່ນ້ອງເນາະ ເລື່ອງເງິນ ເງິນນ້ອງນ້ອຍ. ພໍດີວ່າມື້ວານນີ້ ທີແລກວ່າແຈ້ງໄປ 3 ລ້ານ ກໍ 3 ລ້ານ 5 ແສນບໍພີ່ນ້ອງເນາະ ງົບສະເພາະງົບຫຼັງຄາຫັ້ນນະ ທີ່ນ້ອງບັດໄຊແຈ້ງໄປ ເປັນນ້ອງນ້ອຍເນາະ 3 ລ້ານ 5 ແສນ 20 ພັນນີ້ແຫຼະພີ່ນ້ອງເອີຍ. ແລະບັດນີ້ມີທາງຜູ້ໃຫຍ່ເນາະ ເພິ່ນ ພໍ່ລຸງຫັ້ນແຫຼະພີ່ນ້ອງເນາະ ຜູ້ໃຫຍ່ໃຈດີທາງເມືອງໄທແຫຼະເນາະ ເພິ່ນກະງົບຫ້ອງນ້ຳພີ່ນ້ອງເນາະ. ທີແລກເພິ່ນວ່າຢາກໃຫ້ນ້ອງບັດໄຊນີ້ເຮັດຫ້ອງນ້ຳຫັ້ນແຫຼະພີ່ນ້ອງເອີຍ ແຕ່ວ່າບັດນີ້ເພິ່ນວ່າປ່ຽນ ປ່ຽນແຜນໜ້ອຍໜຶ່ງ ມີການປ່ຽນແຜນວ່າຊັ້ນຊະ. ທາງພໍ່ລຸງເພິ່ນໂທມາວ່າໃຫ້ນ້ອງບັດໄຊນີ້ເອົາງົບໂຕເຮັດຫ້ອງນ້ຳລ້ານປາຍນີ້ ເອົາໄປໃສ່ຫຼັງຄາເຮືອນກ່ອນເດີ ເພິ່ນວ່າ ເພາະວ່າເຫັນວ່າມັນບໍ່ພໍ ຄັນວ່າມັນຂາດເຫຼືອເທົ່າໃດກໍຈັ່ງວ່າກັນອີກເທື່ອໜຶ່ງເນາະ. ເພາະວ່າງົບຫ້ອງນ້ຳນີ້ມີຢູ່ເດ້ ນ້ອງບັດໄຊນັບໃຫ້ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 ລ້ານ 6 ແສນ 80 ພັນ ລ້ານ 6 ແສນ 80 ພັນ ລ້ານ 6 ແສນ 80 ພັນ ບວກ 3 ລ້ານ ໄດ້ເທົ່າໃດ ລ້ານ 6 ແສນ 80 ພັນ ບວກ 3 ລ້ານ 5 ແສນ 20 ພັນ ພໍດີເປັນ ເຫັນຢູ່ບໍ່ລະພີ່ນ້ອງເນາະ 5 ລ້ານ 2 ແສນຖ້ວນພີ່ນ້ອງເນາະ. ກະແຈ້ງບອກພໍ່ແມ່ພີ່ນ້ອງຕື່ມນຳກັນໃນຄລິບນີ້ເລີຍພີ່ນ້ອງເນາະ. ງົບນຳນ້ອງພັດໄຊຕອນນີ້ມີຢູ່ 5 ລ້ານ 2 ແສນ ສຳລັບຫຼັງຄາເຮືອນຂອງນ້ອງນ້ອຍເດີພີ່ນ້ອງເດີເນາະ. ດຽວເຮົາຊິລວບລວມຖາມທາງທີມງານອີກເທື່ອໜຶ່ງວ່າ ໄດ້ເທົ່າໃດແລ້ວພີ່ນ້ອງເນາະ ວ່າມັນພໍ ຫຼືເຫຼືອ ຄືວ່າຈັ່ງໃດພີ່ນ້ອງເອີຍ ດຽວເຮົາຈັ່ງຊິແຈ້ງບອກເທື່ອໜຶ່ງ. ແຕ່ວ່າສຳລັບງົບນຳນ້ອງບັດໄຊນີ້ມີຢູ່ 5 ລ້ານກັບ 2 ແສນເນາະພີ່ນ້ອງເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ທີແລກວ່າເຊັດຫ້ອງນ້ຳ ແລ້ວເພິ່ນວ່າໂຈະກ່ອນຊະ ນີ້ເອົາໂຕຫຼັງຄາເຮືອນກ່ອນ ເພາະວ່າມັນຊິຮອດຍາມຝົນແລ້ວພີ່ນ້ອງເນາະ. ແຕ່ວ່າຫ້ອງນ້ຳກະຊິເຮັດຢູ່ເພິ່ນວ່າເນາະ ແຕ່ວ່າເອົາໂຕນີ້ກ່ອນພີ່ນ້ອງເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົາໂຕຫ້ອງນ້ຳນີ້ກ່ອນເນາະພີ່ນ້ອງເນາະ. ເອີຍ ເອົາໂຕຫ້ອງນ້ຳ ຂໍໂທດຂໍອະໄພນຳ ເອົາໂຕເຮືອນນີ້ກ່ອນວ່າຊັ້ນຊະ. ໜຶ່ງ ສອງ ສາມ ສີ່ ຫ້າ 5 ລ້ານ 5 ລ້ານກັບ 2 ແສນເນາະ ເປະ 5 ລ້ານ 2 ແສນເປະເລີຍ. ປຶບ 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 ໄປ ໄປ. ດຽວມັດໄວ້ເນາະ ນີ້ ແຄບຮູບກ່ອນເນາະ ນີ້ ບໍ່ມີຄົນຖ່າຍຮູບໃຫ້ເດ້ ໃສ່ກໍຕ້ອງແນວນີ້ເດ້ພີ່ນ້ອງເອີຍ. ເງິນກ້ອນນີ້ກໍເປັນເງິນຂອງນ້ອງນ້ອຍຫັ້ນແຫຼະພີ່ນ້ອງເນາະ ເງິນເຮັດເຮືອນນ້ອງເພິ່ນຫັ້ນແຫຼະພີ່ນ້ອງເອີຍ. ມີແຕ່ວ່າແຈ້ງບອກພໍ່ແມ່ພີ່ນ້ອງ FC ນຳກັນປະມານນີ້ນະພີ່ນ້ອງເນາະ. ເງິນກ້ອນນີ້ກໍໄດ້ ດຽວນ້ອງບັດໄຊຊິຈັດການໃຫ້ໄວທີ່ສຸດພີ່ນ້ອງເນາະ ເພາະວ່າຢ້ານຝົນຕົກແລ້ວມັນຊິເຮັດວຽກຍາກ. ຖ້າຫາກວ່າເຮົາຊື້ອາລູຊິງມາ ນ້ອງບັດໄຊຄິດວ່າຄືຊິບໍ່ເກີນ 2 ມື້ດອກມຸງນີ້ພີ່ນ້ອງເນາະ. ຖ້າຫາກວ່າຊ່າງເພິ່ນເຮັດຈິງຈັງ ແບບເຮັດວຽກເຕັມມື້ເຕັມມື້ຫັ້ນນະພີ່ນ້ອງເນາະ. ເອົາ ເອົາ ແຕ່ວ່າຟັງເບິ່ງ ບາງເທື່ອນ້ອງບັດໄຊໄຖນາແລ້ວມື້ອື່ນ ຄັນບໍ່ແລ້ວມື້ນີ້ກໍມື້ອື່ນ ມື້ຮື ຊິຂຶ້ນໄປເລີ່ມດຳເນີນການເລື່ອງເຮືອນນ້ອງນ້ອຍເດີພີ່ນ້ອງເດີ ແຈ້ງບອກນຳກັນພີ່ນ້ອງເອີຍ. ເອົາໄວ້ກ່ອນບັດນີ້ ໄປ ດຽວລຸຍວຽກກ່ອນໄດ໋ບັດນີ້ພີ່ນ້ອງເນາະ ໄຖນາຕໍ່ກ່ອນບັດນີ້ພີ່ນ້ອງເອີຍ. ເອົາ ຈັ່ງໃດກະຖ້າຕິດຕາມຊົມເບິ່ງນຳກັນເນາະພີ່ນ້ອງເນາະ. ໄປ ທາງໄຖພີ່ນ້ອງເນາະ. ດຽວທາງນ້ອງບັດໄຊຊິຕັ້ງກ້ອງໄວ້. ວ່າສາວເບວເພິ່ນບໍ່ໄດ້ມານຳເດ້ມື້ນີ້ພີ່ນ້ອງເນາະ ກໍຕ້ອງຊິໄດ້ແບບນີ້ແຫຼະ. ໄປ ປ່ຽນກັນນັ້ນນີ້ແຫຼະພີ່ນ້ອງເນາະ. ຮ້ອນ ຮ້ອນ ຮ້ອນ. ຈັກເຫັນບໍ່ເຫັນພີ່ນ້ອງເນາະ ໄດ້ຍິນແຕ່ສຽງລົດໄຖນີ້ ຈັກກອກໆໆໆຢູ່ເນາະ. ເຈັບມືເດ້ພີ່ນ້ອງເອີຍ ໄຖຫຼາຍກໍໄດ້ ເອົາມາໃສ່ບໍ່ທົນແຮງ ຄົນມືບາງຊ້ຳ. ຄ່ອຍເປັນຄ່ອຍໄປພີ່ນ້ອງ ຕໍ່ບໍ່ນີ້. ໂລ່ງ ບ່ອນ. ບ່ອນໂລ່ງກໍໂລ່ງ. ແດດບົດແລ້ວ ປົດໝວກປົດແວ່ນແລ້ວພີ່ນ້ອງເອີຍ ຕອນເວັນລະໃສ່ໝວກໃສ່ແວ່ນ. ແປັບໜຶ່ງພີ່ນ້ອງເອີຍ ພໍ່ ເອີ້ນອີ່ໄກ່ມາໃຫ້ແດ່ແປັບໜຶ່ງ ມັນເຮັດວຽກບໍ? ດຽວໃຫ້ຫຼານມາຈັບກ້ອງໃຫ້ກ່ອນພີ່ນ້ອງເນາະ ແປັບໜຶ່ງ. ໂອເຄຊະ ເອົາ ດຽວໂຈະກ້ອງໄວ້ກ່ອນຊະພີ່ນ້ອງເນາະ ດຽວນ້ອງປາໄຊໄຖໄຮ່ໄຖນາກ່ອນພີ່ນ້ອງເອີຍ. ອີກຮອບໜຶ່ງເນາະ ອີກຮອບໜຶ່ງ ອີກຮອບໜຶ່ງ. ໄປ ລຸຍກັນຕໍ່. ບ່ອນມັນລົ້ມເນາະ. ເມື່ອຍ ເມື່ອຍ ເມື່ອຍ. ໃຫ້ທາງພໍ່ຈັບກ້ອງໃຫ້. ປຶບ ເຂົ້າໂຄ້ງ. ກວ່າຊິແລ້ວໄຮ່ໜຶ່ງນີ້ກໍໃຊ້ເວລາຢູ່ ຢ່າງເນາະ ປະມານເກືອບເຄິ່ງຊົ່ວໂມງພຸ້ນແຫຼະ ໄຮ່ໃຫຍ່ເຕີບ. ບໍ່ແມ່ນຕໍບໍ່ໄດ້ພົ່ນ ບໍ່ມີຕໍບໍ່? ຕຳຕຶ້ງ. ອັນນີ້ໄຖຫຸດຊື່ໆ ຍັງທຳມະດາຢູ່ ໄຖດຳພຸ້ນ ໄຖນະ. ໄປ ໄປ ຢຸດກ້ອງໄວ້ກ່ອນກໍໄດ້ພີ່ນ້ອງເອີຍ ປິດໄວ້ກ່ອນໂລດພໍ່.